ສະບາຍດີທ່ານຜູ້ຊົມ. ວັນນີ້ຂ້າພະເຈົ້າຈະພາທ່ານໄປເບິ່ງການສຳຫຼວດໂຄງການຂອງສະມາຄົມ AIDES ຫຼືວ່າ Association Internationale des Droits de l'Enfant en Difficulté et dans la Souffrance ຫຼືວ່າ IARNSC ເນາະ International Association for the Rights of Needy and Suffering Children ຫຼືວ່າສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ ທີ່ພວກເຮົາຄະນະໄດ້ລົງໄປທີ່ບ້ານວຽງໄຊ ເມືອງພູວົງ ແຂວງອັດຕະປືເນາະ. ຢູ່ໃນບ້ານວຽງໄຊນີ້ ທ່ານຈະເຫັນຫົນທາງນີ້ເປັນຫົນທາງຂີ້ຝຸ່ນເນາະ ກະໄປຍາກສົມຄວນ. ຄັນຍາມຝົນກະໄປຍາກ ຖືວ່າລົດທຳມະດານີ້ໄປບໍ່ໄດ້ວ່າຊັ້ນຊະ. ລະຈຸດພິເສດຂອງເມືອງວຽງໄຊນີ້ ມັນມີຢູ່ສາມຄຸ້ມເນາະ ມັນມີຄຸ້ມວຽງໄຊ ລະກະມີຄຸ້ມອັນນ່າ ກາຍຸດ ລະກະຄຸ້ມຫ້ວຍກ້ຽງເນາະ ມີສາມກຸ່ມນຳກັນ. ລະນັກຮຽນລວມໝົດຫັ້ນ ປະຊາກອນທັງໝົດມີ 1680 ຄົນ ລະກະມີຢູ່ປະມານ 316 ຄອບຄົວ. ເດັກນ້ອຍຕ່ຳກວ່າອາຍຸ 5 ປີຫັ້ນ 163 ລະເດັກນ້ອຍທີ່ກຳລັງຮຽນໜັງສືຢູ່ຫັ້ນ 402 ຄົນເນາະ. ຈຸດສຳຄັນຄືເດັກນ້ອຍທີ່ວ່າກຳລັງໃຫຍ່ຂຶ້ນມາທີ່ຈະຮຽນເຂົ້າໂຮງຮຽນໃນປີຕໍ່ໆໄປນະ ກໍມີຢູ່ 163 ຄົນເນາະ. ອັນນີ້ແມ່ນຈຸດພິເສດຂອງບ້ານວຽງໄຊເນາະ ກໍຄືດັ່ງທີ່ເວົ້າໄປ ມີສາມກຸ່ມນຳກັນ. ທັງສາມກຸ່ມນີ້ຈະມາໂຮມກັນເຂົ້າຢູ່ທີ່ບ້ານວຽງໄຊ. ລະບ້ານວຽງໄຊນີ້ມີສະຖານທີ່ທີ່ວ່າທາງເມືອງ ຫຼືວ່າທາງບ້ານຫັ້ນມີຮຽບຮ້ອຍແລ້ວທີ່ຈະປຸກໂຮງຮຽນ. ເຊິ່ງໂຮງຮຽນປັດຈຸບັນທີ່ວ່າພວກເຮົາເຫັນຢູ່ໃນຮູບນີ້ເປັນໂຮງຮຽນບ້ານວຽງໄຊເນາະ. ກໍເປັນໂຮງຮຽນ ປ.1 ປ.2 ປ.3 ຕາມຈິງລະມັນກໍມີອາຄານຫຼັງດຽວແດ່ ຕຶກຫຼັງດຽວນີ້ລະ. ຈະວ່າຕຶກບໍ່ ຫຼືວ່າໂຮງຮຽນເນາະ ກໍໝາຍເຖິງຢູ່ໃນຫ້ອງນີ້ມີສາມຊັ້ນ ປ.1 ປ.2 ປ.3 ໂຮມກັນຢູ່ໃນນີ້. ເພາະສະນັ້ນພວກເຮົາຈຳເປັນຈະຕ້ອງໄດ້ເຮັດໂຮງຮຽນໃໝ່ໃຫ້ເຂົາເຈົ້າ. ລະໂຮງຮຽນຫັ້ນຈະໄປປຸກຢູ່ອອກຈາກນີ້ໄປປະມານ 500 ແມັດເນາະທ່ານຜູ້ຊົມ. ລະເປັນດິນທີ່ວ່າກວ້າງຂວາງ. ຈັກໜ້ອຍພວກເຮົາໄປເບິ່ງນຳກັນຢູ່ໃນວິດີໂອຄລິບນີ້ ທ່ານຈະເຫັນວ່າດິນແດນ ດິນກວ້າງຂວາງເນາະ ທີ່ວ່າສາມາດປຸກໂຮງຮຽນ ແລະ ກໍເຮັດເປັນເດີ່ນບານໄດ້ ແຕ່ວ່າຈະຕ້ອງໄປບຸກເບີກ. ແຕ່ດິນອັນນັ້ນກໍເປັນດິນຂອງບ້ານຮຽບຮ້ອຍລະ. ຂ້າພະເຈົ້າກໍໄດ້ກວດສອບຖາມບັນດາເຈົ້າໜ້າທີ່ບ້ານເມືອງ ເພິ່ນກໍວ່າເປັນດິນຂອງບ້ານເນາະ ບໍ່ແມ່ນດິນຂອງເອກະຊົນ ຂອງບຸກຄົນໃດຄົນໜຶ່ງ. ເພາະສະນັ້ນພວກເຮົາກໍຫາຍຫ່ວງເລື່ອງທີ່ວ່າຈະມີໃຜມາເຄລມເປັນຂອງຕົນເອງຫັ້ນບໍ່ມີເນາະ. ອັນນີ້ແມ່ນຢູ່ໃນເຂດເມືອງພູວົງ ບ້ານວຽງໄຊເນາະ ແລ້ວກໍແຂວງອັດຕະປື. ກໍດັ່ງທີ່ເຫັນຢູ່ໃນນີ້ກໍເປັນທີມງານຂອງພວກເຮົາທີ່ລົງໄປສຳຫຼວດນຳກັນ. ກໍຕຶກທີ່ເຫັນຢູ່ນີ້ ຫຼືວ່າຫຼັງຄາບ້ານເຮືອນທີ່ເຫັນຢູ່ນີ້ ກໍເປັນໂຮງຮຽນເກົ່າໆເນາະ ຝາໄມ້ເຮ້ຍ ແລ້ວກໍມຸງສັງກະສີທີ່ວ່າເປ່ເພ. ແຕ່ວ່າເດັກນ້ອຍຢູ່ຮຽນຢູ່ນີ້ມີສາມຫ້ອງນຳກັນ ຄືດັ່ງທີ່ເວົ້າໄປເນາະ. ທີ່ເຫັນຢູ່ນີ້ກໍເປັນຮູບຂອງຄະນະເນາະ ຮອງທ່ານເຈົ້າເມືອງ ແລ້ວກໍມີຄະນະສຶກສາເມືອງທີ່ວ່າລົງມາຮ່ວມສຳຫຼວດນຳພວກເຮົາ ແລ້ວກໍແນວໂຮມຂອງບ້ານກໍໄດ້ມາຮ່ວມຄືກັນ ແລ້ວກໍພວກເພິ່ນກໍໄດ້ຢັ້ງຢືນ ແລ້ວກໍໃຫ້ຄຳໝັ້ນສັນຍາວ່າຈະປະກອບສ່ວນເທົ່າທີ່ຈະປະກອບສ່ວນໄດ້ ຈະເປັນແຮງງານຂອງປະຊາຊົນ ສ່ວນໃດທີ່ພວກເພິ່ນຊ່ວຍໄດ້ ເພິ່ນກໍຊິຊ່ວຍເນາະ ເພື່ອວ່າຢາກເຮັດໂຮງຮຽນຫຼັງນີ້ໃຫ້ມັນເກີດຜົນເປັນຈິງຂຶ້ນມາໄດ້. ອັນນີ້ແມ່ນເດີ່ນໂຮງຮຽນບ້ານນາວຽງໄຊເນາະທ່ານຜູ້ຊົມ. ກໍຈະເຫັນວ່າເດີ່ນກວ້າງຂວາງຢູ່ ແຕ່ວ່າໂຮງຮຽນທີ່ເຮົາຕ້ອງການປຸກຈະບໍ່ແມ່ນຢູ່ບ່ອນນີ້. ພວກເຮົາຈະໄປປຸກຢູ່ເຄິ່ງກາງຂອງທັງສາມບ້ານ ໝາຍເຖິງທັງສາມກຸ່ມບ້ານສາມາດມາຮຽນຢູ່ບ່ອນດຽວກັນນີ້. ເພາະສະນັ້ນຈຶ່ງບໍ່ມີບັນຫາກ່ຽວກັບເລື່ອງສະຖານທີ່ເນາະ ເປັນສະຖານທີ່ທີ່ກວ້າງຂວາງທ່ານຜູ້ຊົມ. ອັນນີ້ເບິ່ງຈາກດ້ານຫຼັງຂອງໂຮງຮຽນຫຼັງປັດຈຸບັນນີ້ ເຊິ່ງກໍຢູ່ໃນສະພາບທີ່ຊຸດໂຊມເຕັມທີ່ທ່ານຜູ້ຊົມ. ກໍຄືດັ່ງທີ່ຂ້າພະເຈົ້າເວົ້າໄປເນາະ ມັນເປັນຂອງກຸ່ມບ້ານວຽງໄຊອັນນີ້ນະ ເພາະວ່າບ້ານນີ້ມີສາມກຸ່ມເນາະ ກຸ່ມວຽງໄຊ ກຸ່ມຢາຮູດ ແລ້ວກໍກຸ່ມຫ້ວຍກ້ຽງເນາະ ທັງສາມບ້ານນີ້. ປັດຈຸບັນນີ້ທັງສາມບ້ານນີ້ມີໂຮງຮຽນຢູ່ແຕ່ລະບ້ານ ແຕ່ວ່າ ກໍເປັນໂຮງຮຽນທີ່ວ່າຢູ່ໃນສະພາບທີ່ຊຸດໂຊມຫັ້ນລະ ມັນບໍ່ຫ່າງໄກກັນທ່ານຜູ້ຊົມ. ໝາຍເຖິງເຂົາເຈົ້າສາມາດມາຮຽນຢູ່ໂຮງຮຽນອັນທີ່ເຮົາຊິໄປປຸກຢູ່ ເຊິ່ງວ່າພວກເຮົາຈະໄປປຸກຢູ່ເຄິ່ງກາງພໍດີເລີຍ. ສະໄໝກ່ອນ ເຈົ້າ ສະໄໝຝຣັ່ງປົກຄອງ ເອີ້ນເຜົ່ານີ້ເຜົ່າລາແວ ເຜົ່າລາແວ ເຈົ້າ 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 ກັບບຸກຄົນ. ແຕ່ວ່າຫຼັງຈາກນັ້ນກອງປະຊຸມສະພາ ທາງສູນກາງໃນລາວກະສະເໜີຄືນໃໝ່ໃຫ້ປ່ຽນ ເຈົ້າ ຊື່ເຜົ່າລາແວນີ້ເປັນເຜົ່າບຣາວ ອໍ ນະ. ເວົ້າດັ່ງເດີມແຕ່ກີ້ມັນມີປະຫວັດທີ່ໄປທີ່ມາເນາະ ແຕ່ກີ້ເຮົາຮູ້ໃນນາມເຜົ່າລາແວເນາະ. ທີ່ເຫັນຢູ່ນີ້ກໍເປັນແນວໂຮມຂອງບ້ານເນາະ ທີ່ວ່າມາໃຫ້ການຢືນຢັນວ່າໂຮງຮຽນດິນແຫ່ງນີ້ເປັນຂອງປະຊາຊົນ ເປັນຂອງບ້ານວ່າຊັ້ນຊະ ບໍ່ແມ່ນຂອງບຸກຄົນໃດບຸກຄົນໜຶ່ງ ເປັນຂອງສ່ວນລວມ. ນີ້ແມ່ນໂຮງຮຽນບ້ານວຽງໄຊ ທີ່ວ່າມີນັກຮຽນປະມານ 20 ຄົນ ທ່ານຜູ້ຊົມ ປັດຈຸບັນນີ້ເນາະ ທີ່ເຮົາລົງສຳຫຼວດຕົວຈິງ. ເພາະວ່າສາເຫດທີ່ເຮົາລົງມາເບິ່ງຕົວຈິງ ກໍຄືວ່າເຮົາມາເບິ່ງສະພາບໂຮງຮຽນນີ້ ມີຄວາມຈຳເປັນທີ່ວ່າຈະຕ້ອງການໂຮງຮຽນຫຼັງໃໝ່ແທ້ບໍ່ເນາະ. ເຮົາມາເຫັນແລ້ວ ທາງພື້ນກໍເປັນດິນແດງ ທ່ານຜູ້ຊົມ ແລ້ວກໍເປັນໂຕະຕັ່ງໄມ້ ແລ້ວກໍຝາສັງກະສີແອ້ມ ພາກສ່ວນກໍເປັນໄມ້ເຮ້ຍ ແລ້ວກໍທາງເທິງກໍເປັນສັງກະສີທີ່ຂາດຜຸພັງ ແລະ ທາງໜ້າກໍບໍ່ມີຫຍັງປິດບັງເລີຍເນາະ. ກໍໝາຍເຖິງວ່າ ຄັນເວລາຝົນຕົກລົງມາແລ້ວ ມັນກໍຈະມີນ້ຳຝົນສາດເຂົ້າມາ ຊຶ່ງກໍສ້າງຄວາມຫຍຸ້ງຍາກແນ່ນອນ ທ່ານຜູ້ຊົມ. ແລະ ອີກຢ່າງໜຶ່ງ ຢູ່ໃນຫ້ອງນີ້ມີສາມຊັ້ນທີ່ວ່າຮຽນຢູ່ໃນ ປ.1 ປ.2 ປ.3 ຊຶ່ງມັນກໍສັບສົນເຕັມທີເນາະ. ອັນນີ້ແມ່ນສະຖານທີ່ທີ່ວ່າທາງບ້ານຈະມອບໃຫ້ທາງສະມາຄົມ ເພື່ອໃຫ້ປຸກໂຮງຮຽນຫຼັງໃໝ່ເນາະ ຊຶ່ງກໍບໍ່ຢູ່ໄກຈາກອັນນ່າ ບ່ອນໝູ່ກຸ່ມບ້ານທັງສາມບ້ານຫັ້ນ ເຂົາເຈົ້າສາມາດມາຮຽນຢູ່ນີ້ໄດ້ເນາະ. ສິ່ງທີ່ພວກເພິ່ນຕ້ອງການກໍຄືຫ້ອງຮຽນ ຫ້າຫ້ອງທັງໝົດ ຕັ້ງແຕ່ ປ.1 ຮອດ ປ.5 ເນາະ. ອັນນີ້ກໍຂ້າພະເຈົ້າກໍຫວັງຢ່າງຍິ່ງວ່າຈະໄດ້ຮັບການຊ່ວຍເຫຼືອ ອຸດໜູນຈາກທຸກພາກສ່ວນທີ່ພວກເຮົາຈະສາມາດຊ່ວຍເຫຼືອກັນໄດ້ເນາະທ່ານຜູ້ຊົມ. ແລະ ນອກຈາກນັ້ນ ການລະດົມທຶນຂອງພວກເຮົາກໍໄດ້ເລີ່ມໄປເລີຍ ເທົ່າທີ່ຈະໄວໄດ້ເນາະ. ຄັນເຮົາມີທຶນໄວເທົ່າໃດ ເຮົາກໍສາມາດປຸກໃຫ້ພວກເພິ່ນໄດ້ໄວເທົ່ານັ້ນ. ອັນນີ້ພວກເຮົາລົງສຳຫຼວດເບິ່ງດິນທີ່ວ່າພວກເຮົາຈະປຸກໂຮງຮຽນໃສ່ບ່ອນນີ້ເນາະ ເຊິ່ງກໍໄດ້ຮັບການຢັ້ງຢືນຈາກບ້ານຈາກເມືອງ ວ່າພວກເພິ່ນຈະໃຫ້ຄວາມສະດວກທຸກສິ່ງທຸກຢ່າງ ໂດຍສະເພາະເລື່ອງເຄລຍພື້ນທີ່ບໍ ແມ່ນຫຍັງ ເຄລຍໜ້າດິນນີ້ ພວກເພິ່ນກໍຈະພະຍາຍາມລະດົມເນາະ ໄປທາງອຳນາດການປົກຄອງເມືອງ ເພື່ອວ່າໃຫ້ເພິ່ນຊ່ວຍເຫຼືອໃນສິ່ງທີ່ເພິ່ນຈະຊ່ວຍໄດ້ເນາະ. ສ່ວນພວກເຮົາກໍຈະລະດົມທຶນມາເພື່ອວ່າສຸມໃສ່ໃນການປຸກສ້າງ ກໍ່ສ້າງໂຮງຮຽນຫ້າຫ້ອງໃຫ້ໄດ້ຮັບຜົນສຳເລັດ. ຂໍຝາກໄວ້ໃນຄວາມພິຈາລະນາຂອງບັນດາທ່ານຜູ້ຊົມທຸກທ່ານ ແລະກະຜູ້ທີ່ມີຈິດໃຈໂອບອ້ອມອາລີນຳກັນເນາະ. ເພື່ອນພີ່ນ້ອງທີ່ຮັກແພງ, ອັນນີ້ຂ້າພະເຈົ້າຂຶ້ນແຜນການນີ້ເປັນໂຄງການຂອງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ. ເວົ້າສະເພາະກໍຄືສະມາຄົມຊ່ວຍເຫຼືອເດັກນ້ອຍທີ່ດ້ອຍໂອກາດຢູ່ປະເທດແຄນາດາເນາະ, ເຮົາເວົ້າສະເພາະ ໂດຍສະເພາະກໍຢູ່ທີ່ນະຄອນມອງເຣອານ. ຂ້າພະເຈົ້າຂໍຝາກຝັງໂຄງການນີ້ໄວ້ນຳບັນດາໝູ່ເພື່ອນພີ່ນ້ອງ ຜູ້ມີໃຈອັນເອື້ອອາທອນທຸກທ່ານ ທີ່ເຄີຍເຜື່ອແຜ່ ທີ່ເຄີຍອຸດໜູນສະໜັບສະໜູນສະມາຄົມນີ້ຕະຫຼອດມາເນາະ. ກໍຄືດັ່ງທ່ານຜູ້ຊົມໄດ້ຮູ້ໄປເນາະ, ສະມາຄົມນີ້ຕັ້ງຂຶ້ນມາແຕ່ປີ 2002 ມາຈົນຮອດປັດຈຸບັນນີ້ກໍໄດ້ 20 ກວ່າປີແລ້ວ ແລະ ໂຮງຮຽນທີ່ພວກເຮົາໄດ້ປຸກສ້າງຢູ່ ສປປ ລາວ ກໍ 14 ຫຼັງເນາະ ແລະ ຢູ່ໃນຂະເໝນ ຫຼືວ່າກຳປູເຈຍໜຶ່ງຫຼັງ ແລະ ນອກນັ້ນກໍເປັນນ້ຳບາດານທີ່ພວກເຮົາຊ່ອຍຢູ່ທີ່ປະເທດຂະເໝນ ແລະ ກະຢູ່ທີ່ປະເທດລາວ. ນອກນັ້ນກໍຍັງມີຄລີນິກ ຫຼືວ່າສຸກສາລາເນາະທ່ານຜູ້ຊົມ ທີ່ພວກເຮົາໄດ້ປຸກຢູ່ທີ່ ສປປ ລາວ ກໍດັ່ງທີ່ຂ້າພະເຈົ້າເຄີຍເຜີຍແຜ່ສູ່ທ່ານຜູ້ຊົມໄດ້ຮັບຊົມຮັບຟັງໄວ້ທີ່ຜ່ານມາເນາະ. ມາຮອດນີ້ຂ້າພະເຈົ້າຂໍໂຈະລາຍງານການສຳຫຼວດໄວ້ເທົ່ານີ້ກ່ອນເນາະ. ລາຍລະອຽດກໍດັ່ງທີ່ເຫັນຢູ່ໃນຈໍນີ້ເນາະ. ຂໍຂອບໃຈ ແລະ ຂໍ ຂໍຝາກໂຄງການນີ້ໄວ້ໃນຫົວໃຈຂອງທ່ານທຸກໆທ່ານເນາະ. ສະບາຍດີ, ຂອບໃຈ.